ຂໍສະບາຍດີໝູ່ເພື່ອນໝົດສູ່ຄົນເນາະ, ມື້ນີ້ຕຸ້ຍມີເລື່ອງລາວດີໆເນາະ ກໍຄືການຍິງແອັດໂຄສະນາເຟສບຸກໃນປະເທດລາວນັ້ນ ເພິ່ນເຮັດແບບໃດເນາະ. ຕຸ້ຍຕ້ອງຂໍອະໄພໝົດສູ່ຄົນເນາະ ທີ່ອັດວິດີໂອມາແລ້ວມັນບໍ່ມີສຽງເນາະ. ຕຸ້ຍກໍເລີຍຕ້ອງໄດ້ມານັ່ງພາກເອົາເນາະ. ສຳລັບການຍິງແອັດໂຄສະນານີ້ເນາະ ກໍຄືເພື່ອທີ່ເຮົາຈະໄດ້ໂປຣໂມດເນາະ, ບໍ່ວ່າຈະເປັນການໂປຣໂມດຮ້ານ ຫຼືວ່າການໂປຣໂມດເພື່ອທີ່ຈະຂາຍເຄື່ອງອອນລາຍ ຫຼືບາງຄົນກໍອາດຈະໂປຣໂມດເພາະວ່າຢາກຈະຂາຍຊັບສິນ ເປັນບ້ານເປັນລົດ ຫຼືໂຄສະນາອີ່ຫຍັງຕ່າງໆເນາະ. ບາງຄົນກໍອາດຈະເປັນພຽງແຕ່ຄົນທຳມະດາ ກໍຢາກຈະຮຽນຮູ້ການໂປຣໂມດເພຈເອົາໄວ້ເນາະ, ກະຖືວ່າຕ້ອງຮູ້ຈັກວິທີການຍິງເພຈເນາະ. ແຕ່ວ່າຄົນສ່ວນຫຼາຍເນາະ ຈະຍັງບໍ່ທັນຮູ້ວ່າ ເອະ ມັນເຮັດນີ້ ວິທີການເຮັດນີ້ເຮັດແບບໃດ ລະບາງຄົນກະຍັງບໍ່ມີຮອດແອັບ BCL One ເລີຍ. ລະເວລາທີ່ຈະຈ່າຍຄ່ານ້ຳຄ່າໄຟເນາະ ກະຍັງຕ້ອງໄດ້ໄປຈ່າຍຢູ່ທີ່ສະຖານີເນາະ ຫຼືວ່າເວລາທີ່ຈະເຕີມບັດກະຍັງຕ້ອງໄດ້ຊື້ບັດພຽງແຕ່ຢ່າງດຽວເທົ່ານັ້ນ ເພື່ອມາເຕີມໂທລະສັບເນາະ. ໂອເຄເນາະ, ການທີ່ເຮົາຈະຍິງໂຄສະນານັ້ນເນາະ ຈະມີຢູ່ສອງຂັ້ນຕອນເນາະ. ຂັ້ນຕອນທຳອິດກໍຄືການສະໝັກບັດມາສເຕີຄາດ ເພື່ອໃຫ້ເຮົາມີສິດທີ່ຈະຈ່າຍເງິນໃຫ້ກັບອອນລາຍເນາະ ແລະ ຂັ້ນຕອນທີສອງກໍຄືນຳເອົາເລກລະຫັດບັດເນາະ ໄປຕີໃສ່ໃນເຟສບຸກເນາະ ເພື່ອທີ່ຈະໃຫ້ເຮົາເປັນຊຳລະເງິນໃນເຟສບຸກໄດ້ເນາະ. ທີ່ຈິງເນາະ ການສະໝັກບັດມາສເຕີຄາດນັ້ນສາມາດທີ່ຈະເອົາໄວ້ຊື້ເຄື່ອງອອນລາຍ ບໍ່ວ່າຈະເປັນຈາກຈີນເນາະ, ຊື້ແອັບພລິເຄຊັນ ຫຼືວ່າຊື້ເຄື່ອງຈາກລາຊາດ້າ ຫຼືຊື້ເຄື່ອງຈາກອີ່ຫຍັງໄດ້ຫຼາຍໆຢ່າງເລີຍແຫຼະເນາະ, ສະໝັກຄັ້ງດຽວເທົ່ານັ້ນເນາະ. ຖ້າທຸກຄົນພ້ອມແລ້ວ ເຂົ້າໄປແອັບພ້ອມກັນເລີຍ. ສຳລັບພໍ່ຄ້າ ຫຼືວ່າແມ່ຄ້າອອນລາຍເນາະ ຫຼືວ່າພໍ່ຄ້າແມ່ຄ້າທົ່ວໄປກໍແລ້ວແຕ່ເນາະ ທີ່ວ່າມີແອັບ BCL One ແລ້ວເນາະ ກໍໃຫ້ຕັ້ງໃຈຟັງເນາະ ຢ່າໃຈຮ້ອນເນາະ. ແລະ ສຳລັບຜູ້ໃດທີ່ວ່າຍັງບໍ່ທັນມີແອັບຂອງທະນາຄານເທື່ອ ກໍໃຫ້ເບິ່ງໄວ້ເປັນຕົວຢ່າງເນາະ, ເທື່ອໜ້າທີ່ເຮົາມີຈະໄດ້ເອົາໄປນຳໃຊ້ໄດ້ຢ່າງສະບາຍເນາະ. ກ່ອນອື່ນກໍໃຫ້ລັອກອິນເຂົ້າສູ່ລະບົບກ່ອນເນາະ. ໃຫ້ໝູ່ເພື່ອນສັງເກດທາງດ້ານລຸ່ມຈະມີຄຳວ່າສະໝັກມາສເຕີຄາດເນາະ, ໃຫ້ທຸກຄົນຄລິກຄຳວ່າສະໝັກມາສເຕີຄາດເລີຍ. ແລະ ສຳລັບຂໍ້ມູນໃນໜ້ານີ້ເນາະ ທາງທະນາຄານເພິ່ນຈະແຈ້ງເຮົາເອົາໄວ້ວ່າ ບັດທີ່ເຮົາຈະສະໝັກນີ້ເນາະ ເປັນບັດສະເໝືອນຈິງເນາະ, ກໍຄືເຮົາຈະຕ້ອງໄດ້ເຕີມເງິນລົງໄປໃນບັດສາກ່ອນ ກ່ອນທີ່ເຮົາຈະໃຊ້ບັດນີ້ໄດ້ເນາະ. ແລະກະຂໍ້ຄວາມທາງດ້ານລຸ່ມເນາະ ກໍຈະມີຂໍ້ມູນກ່ຽວກັບລາຍລະອຽດການອອກບັດທີ່ເປັນບັດແທ້ໆເນາະ, ແລ້ວກະມີບັດທີ່ພວກເຮົາສາມາດທີ່ຈະໃສ່ຮູບຂອງພວກເຮົາໄດ້ເອງ ຫຼືອີ່ຫຍັງຕ່າງໆເນາະ. ອັນນີ້ດຽວໄປເບິ່ງຂໍ້ມູນລະອຽດຈາກເວັບໄຊຂອງເພິ່ນໄດ້ອີກເທື່ອໜຶ່ງເນາະ. ໃຫ້ທຸກຄົນເນາະ ອ່ານລາຍລະອຽດທັງໝົດແລ້ວລົງມາຄລິກທີ່ລູກສອນທາງດ້ານລຸ່ມເນາະ, ແລ້ວກະຄລິກຄຳວ່າຕໍ່ໄປໄດ້ເລີຍ. ແລະ ສຳລັບໜ້ານີ້ເນາະ ເພິ່ນຈະເປັນໜ້າແຈ້ງຄ່າທຳນຽມ ແລ້ວກະໜ້າແຈ້ງວ່າເຮົາສາມາດຊຳລະໄດ້ສາມຊ່ອງທາງ ກໍຄືເງິນກີບ, ເງິນບາດ ແລ້ວກະເງິນໂດລາເນາະ. ໃຫ້ຄລິກໄປທາງດ້ານລຸ່ມຕໍ່ໄປໄດ້ເລີຍເນາະ ສຳລັບໜ້ານີ້ເນາະ. ແລະ ສຳລັບໜ້ານີ້ເນາະ ເປັນໜ້າທີ່ເຮົາຈະເລືອກວ່າເຮົາຈະເອົາເງິນສະກຸນໃດໃນການຊຳລະເນາະ. ແນະນຳໃຫ້ເລືອກເປັນສະກຸນເງິນກີບເນາະ ຫຼືວ່າກົດທີ່ LAK ເນາະ. ແລະ ໜ້າສຸດທ້າຍນີ້ເນາະ ກໍເປັນໜ້າຢືນຢັນເນາະ. ຖ້າຫາກວ່າເຮົາຢືນຢັນຂັ້ນຕອນນີ້ແລ້ວ ຖືວ່າເພິ່ນຈະເປີດບັດມາສເຕີຄາດໃຫ້ເຮົາເປັນທີ່ລຽບຮ້ອຍແລ້ວເນາະ. ກະໃຫ້ທຸກຄົນເນາະ ກົດຢືນຢັນ ແລ້ວກະລໍຖ້າບຶດໜຶ່ງເນາະ ມັນຈະປະມວນຜົນ. ຫຼັງຈາກນັ້ນໃຫ້ທຸກຄົນນັ້ນອອກຈາກລະບົບໄປເນາະ ຫຼືວ່າອອກຈາກແອັບໄປ ແລ້ວກະລອງເຂົ້າໄປໃໝ່ອີກເທື່ອໜຶ່ງເນາະ. ສັງເກດງ່າຍໆເນາະ ເວລາທີ່ເຮົາເຂົ້າລະບົບໄປໃໝ່ເນາະ ຄົນທີ່ສະໝັກບັດມາສເຕີຄາດແລ້ວຈະມີຄຳວ່າມາສເຕີຄາດຢູ່ເປັນເມນູທີສອງເນາະ ທາງດ້ານເທິງເນາະ. ໃຫ້ຄລິກບ່ອນທີ່ວ່າເປັນບັດມາສເຕີຄາດໄດ້ເລີຍເນາະ. ແລະ ໃນຕອນນີ້ເນາະ ພວກເຮົາໄດ້ເຂົ້າມາສູ່ໜ້າຂອງມາສເຕີຄາດເປັນທີ່ລຽບຮ້ອຍແລ້ວເນາະ. ມັນຈະມີສາມເມນູທາງດ້ານເທິງ ກໍຄືການເຄື່ອນໄຫວທຳທຸລະກຳເນາະ, ແລ້ວກະໂຕທີສອງກໍຄືຂໍ້ມູນບັດ ແລະ ໂຕທີສາມເປີດປິດ ກໍຄືເປີດອະນຸຍາດໃຫ້ເຮົາສາມາດຈ່າຍເງິນອອນລາຍໄດ້ເນາະ. ແຕ່ວ່າສິ່ງທີ່ຢາກໃຫ້ທຸກຄົນສັງເກດກໍຄືຢູ່ທາງດ້ານລຸ່ມເນາະ, ຢູ່ທາງດ້ານລຸ່ມເບື້ອງຊ້າຍມືເນາະ ຈະຂຽນວ່າເຕີມເງິນເນາະ. ເຮົາຈະຕ້ອງໄດ້ເຕີມເງິນສາກ່ອນເນາະ ເພາະວ່າບັດນີ້ເນາະ ເປັນບັດສະເໝືອນທີ່ວ່າເຮົາຈະຕ້ອງໄດ້ເຕີມເງິນເຂົ້າໄປໃຫ້ມັນມີເງິນຢູ່ໃນຫັ້ນກ່ອນ ແລ້ວເຮົາຈັ່ງຄ່ອຍສາມາດໃຊ້ມັນໄດ້ເນາະ. ຄລິກຄຳວ່າເຕີມເງິນເນາະ. ຫຼັງຈາກນັ້ນໃຫ້ລະບຸຈຳນວນເງິນທີ່ເຮົາຕ້ອງການຈະເຕີມເນາະ. ກະຍິງເຟສບຸກນີ້ຕ່ຳສຸດກໍຄື 1 ໂດລາເນາະ, ແຕ່ກໍແລ້ວແຕ່ເຮົາຈະເຕີມເນາະ. ແຕ່ທຸກການເຕີມນັ້ນຈະມີຄ່າທຳນຽມຢູ່ທີ່ 4000 ກີບເນາະ. ຄລິກຄຳວ່າຕໍ່ໄປເນາະ ແລະ ໃນໜ້ານີ້ເນາະ ໃຫ້ເຮົາເລືອກບັນຊີທີ່ເຮົາຈະໃຊ້ຈ່າຍເງິນທີ່ເຮົາຈະເຕີມໄປເມື່ອກີ້ນີ້ເນາະ, ກໍໃຫ້ເລືອກເປັນເງິນກີບອີກເຊັ່ນເຄີຍເນາະ. ຫຼັງຈາກນັ້ນກໍໃຫ້ຕອບຄຳຖາມທີ່ເຮົາໄດ້ຕັ້ງເອົາໄວ້ ຄືກັນກັບການທີ່ເຮົາຈະໂອນເງິນເນາະ. ກໍເປັນອັນເສັດສິ້ນ ພ້ອມທີ່ຈະໃຊ້ງານແລ້ວເນາະ ສຳລັບບັດທີ່ມີເງິນລຽບຮ້ອຍເນາະ. ຕໍ່ໄປເນາະ ກໍເປັນການທີ່ເຮົາເນາະ ຈະເອົາເລກລະຫັດຂອງບັດນັ້ນເນາະ ເພື່ອທີ່ຈະເອົາໄປນຳໃຊ້ ບໍ່ວ່າຈະເປັນການຊື້ເຄື່ອງ ຫຼືວ່າຈະເອົາໄປໃສ່ເຟສບຸກກໍຕາມເນາະ. ໃຫ້ຄລິກໄປຍັງຂໍ້ມູນບັດເນາະ ທາງດ້ານລຸ່ມເນາະ ແລ້ວກໍໃຫ້ຢືນຢັນຄຳຕອບທີ່ພວກເຮົາໄດ້ຕັ້ງເອົາໄວ້ ຄືກັບເຮົາຈະໂອນເງິນນັ້ນອີກເທື່ອໜຶ່ງເນາະ. ແລ້ວແອັບມັນຈະສະແດງຂໍ້ມູນບັດຂອງເຮົາຂຶ້ນມາທັງເບິດເນາະ, ກໍຈະມີຊື່ຂອງບັດ, ລະຫັດບັດ, ວັນໝົດອາຍຸ ແລະ ລະຫັດຄວາມປອດໄພເນາະ. ທັງສີ່ຢ່າງນີ້ເນາະ ເຮົາຈະຕ້ອງການເພື່ອທີ່ຈະເອົາໄປກອກໃສ່ໃນເຟສບຸກເນາະ. ຂັ້ນຕອນທີ່ຈະເອົາໄປກອກໃສ່ໃນເຟສບຸກນັ້ນບໍ່ຍາກເລີຍເນາະ, ດຽວຕຸ້ຍຈະພາທຸກຄົນເຮັດພ້ອມກັນເນາະ. ແລະ ໃນຕອນນີ້ເນາະ ເຮົາກໍໄດ້ເຂົ້າມາໃນເພຈເນາະ, ເພຈໂຕນີ້ຕຸ້ຍຕັ້ງໃໝ່ເນາະ ເພື່ອທີ່ຈະເອົາມາໃຊ້ເປັນຕົວຢ່າງໃນການຍິງໂຄສະນາໃຫ້ໝູ່ເພື່ອນເບິ່ງໂດຍສະເພາະເລີຍເນາະ, ເພາະວ່າປົກກະຕິຕຸ້ຍຈະໃຊ້ແຕ່ບັດໄທເນາະໃນການຍິງ. ເທື່ອນີ້ເຮັດເປັນພິເສດເນາະ. ໃຫ້ທຸກຄົນເນາະເລືອກໂພສທີ່ຕ້ອງການເນາະ ແລ້ວຄລິກຄຳວ່າໂປຣໂມດໂພສເນາະ. ຫຼັງຈາກທີ່ຄລິກຄຳວ່າໂປຣໂມດໂພສເນາະ ໃຫ້ເລື່ອນລົງມາທາງດ້ານລຸ່ມສຸດເລີຍເນາະ ແລ້ວເລືອກຄຳວ່າເພີ່ມການຊຳລະເງິນເນາະ. ແລ້ວຄລິກໄປທີ່ດ້ານເທິງເນາະ ຈະມີບັດເຄຣດິດ ຫຼື ບັດເດບິດເນາະ. ຫຼັງຈາກຄລິກທາງໜ້ານີ້ແລ້ວ ກໍຈະປາກົດໜ້າທີ່ເຮົາຈະເອົາໂຕເລກທີ່ວ່າເປັນບັດຂອງບັດມາສເຕີຄາດຂອງເຮົານັ້ນ ມາກອກຂໍ້ມູນໃສ່ໃຫ້ຄົບທັງສີ່ອັນເນາະ. ຫຼັງຈາກນັ້ນໃຫ້ສັງເກດທາງດ້ານລຸ່ມເນາະ ແຖບສີຟ້າຈະປາກົດຂຶ້ນ ແລ້ວໃຫ້ຄລິກຄຳວ່າບັນທຶກບັດເນາະ. ຫຼັງຈາກນັ້ນເນາະ ລະບົບຈະປະມວນຜົນບູດໜຶ່ງເນາະ ກໍຖືວ່າເປັນອັນເສັດສິ້ນລຽບຮ້ອຍເນາະ. ໂອ້ໂຫ ກວ່າຈະມາຮອດຂັ້ນຕອນນີ້ນັ້ນບໍ່ງ່າຍເລີຍເນາະ. ເອົາເນາະ ຫຼັງຈາກນັ້ນເນາະ ບໍ່ວ່າທ່ານຈະໄປທີ່ໂພສໃດກໍຕາມເນາະ ທ່ານກໍສາມາດທີ່ຈະຄລິກທີ່ໂປຣໂມດໂພສໄດ້ເລີຍເນາະ ທຸກໆອັນເລີຍເນາະ. ແລະ ເວລາທີ່ພວກເຮົາຄລິກທີ່ໂປຣໂມດໂພສ ໂພສໃດໂພສໜຶ່ງທີ່ເຮົາຕ້ອງການຈະໂປຣໂມດເນາະ ໃຫ້ທຸກຄົນສັງເກດທາງດ້ານລຸ່ມເນາະ ມັນຈະມີຄຳວ່າໂປຣໂມດໂພສຕອນນີ້ເນາະ ກໍຄືເຮົາມີສິດທີ່ຈະໂປຣໂມດໂພສທຸກໂພສນັ້ນເອງເນາະ. ແຕ່ວ່າມື້ນີ້ຕຸ້ຍບໍ່ໄດ້ມາແນະນຳກ່ຽວກັບວ່າວິທີການຕັ້ງຄ່າວ່າ ເຮົາຈະໂປຣໂມດຈັກມື້, ເຮົາຈະໂປຣໂມດໄປທີ່ປະເທດໃດ ຫຼື ຈະໂປຣໂມດຢູ່ໃນນະຄອນຫຼວງວຽງຈັນ ຫຼື ເຂດນອກ ຫຼື ຈະໂປຣໂມດກຸ່ມຄົນທີ່ອາຍຸເທົ່າໃດ ຈັກມື້ຈັ່ງຊິດີ ຫຼືວ່າການເຮັດແບບແອດວານ ຫຍັງຕ່າງໆ ອັນນີ້ຕຸ້ຍບໍ່ໄດ້ມາແນະນຳເນາະ ສຳລັບມື້ນີ້ເນາະ ເພາະວ່າຢາກຈະໃຫ້ທຸກຄົນນັ້ນເຮັດໃຫ້ເປັນສາກ່ອນເນາະ ເພາະວ່າກ່ອນຈະເຮັດຄົບຂັ້ນຕອນນັ້ນກະບໍ່ງ່າຍປານໃດເນາະ. ສ່ວນຂັ້ນຕອນທີ່ວ່າ ເອະ ເຮົາຈະຍິງແບບໃດດີນັ້ນ ຕຸ້ຍເຊື່ອວ່າທຸກຄົນນັ້ນໜ້າຈະສຶກສາຕໍ່ໄດ້ແບບບໍ່ຍາກປານໃດເນາະ ສຳລັບຂັ້ນຕອນຕໍ່ໄປເນາະ. ກະຂໍເປັນກຳລັງໃຈໃຫ້ພໍ່ຄ້າແມ່ຄ້າທຸກໆຄົນເນາະ ປະສົບຜົນສຳເລັດໃນສິ່ງທີ່ຕົນຕ້ອງການເນາະ. ສົ່ງທ້າຍດ້ວຍຄຳຄົມມ່ວນໆເນາະ Feel good now ຕອນນີ້ຮູ້ສຶກດີ. ຂໍຂອບໃຈຜູ້ຕິດຕາມທັງ 554 ຄົນ ແລະ ຂໍຂອບໃຈທຸກການກົດໄລກົດແຊ. STC ຄົນລາວນ້ຳໃຈງາມ.